ສະບາຍດີທຸກຄົນ ຕອນນີ້ກໍຄືມາຮອດແລ້ວວັດຊຽງທອງ. ໄປ ຊິພາໄປທາງຍ່າ ໄປ ຂຶ້ນ ໄປເບິ່ງວັດຊຽງທອງຄັ້ງແລກ. ເປັນວັດທີ່ງາມທີ່ສຸດຂອງຫຼວງພະບາງນະທຸກຄົນ. ເປັນວັດທີ່ງາມແຮງເລີຍໃນຫຼວງພະບາງ. ເປັນວັດທີ່ແບບງາມທີ່ສຸດຂອງຫຼວງພະບາງ ແລະ ຄຳຮູ້ວ່າແບບອັນໄປເຄີຍໄດ້ຮັບຫຼຽນທອງນູ່ນນີ້ນັ້ນ ເທົ່າທີ່ເຮົາເບິ່ງຂ່າວມາ. ນີ້ຄືວັດຊຽງທອງ. ໂອ້ໂຫ ງາມແຮງ. ຊື້ປີ້ຄົນລະເທົ່າໃດວະ? ໂອ້ ອັນນີ້ເຂົາເຈົ້າເປີດໃຫ້ເຂົ້າທາງໃນຫວາ ຫຼືວ່າບໍ່ໃຫ້ເຂົ້າຕິ? ເອີ ເຂົ້າໄດ້ ເຂົ້າໄດ້ໝົດ. ເຂົ້າໄປກາບໄຫວ້ພະໄດ້ແມ່ນບໍ່? ດຽວຂອບໃຈຫຼາຍໆ. ອັນນີ້ຄືຈະເປັນວັດຊຽງທອງທຸກຄົນ ວັດທີ່ງາມທີ່ສຸດໃນຫຼວງພະບາງ. ໄປ ເລາະເບິ່ງນີ້ ເປັນວັດທີ່ງາມທີ່ສຸດໃນຫຼວງພະບາງ. ໂອ້ ເບິ່ງເອ ວັດໂຕນີ້ເຄີຍໄດ້ຮັບຫຼຽນທອງ ຄວາມງາມຂອງຫຼວງພະບາງ. ຄັ້ງແລກທີ່ເຮົາມາ. ໂອ້ ທຸກຄົນ ງາມ ງາມແບບບອກບໍ່ຖືກນະ. ຜູ້ໃດອັນສ້າງບັນຍາຍ ສ້າງອະທິບາຍ ບັນຍາຍໃຫ້ເຮົາຟັງແດ່ ວ່າມັນງາມບໍ່ ຫຼືວ່າຈັ່ງໃດ. ທາງໃນຈະມີພະໃຫຍ່ຢູ່ທາງໃນເດີທຸກຄົນ ເຮົາສາມາດເຂົ້າໄປກາບໄຫວ້ໄດ້ນີ້ ທາງໃນນະ. ແຕ່ວ່າຈອຍຈະ ແລ້ວຈັ່ງຊິເຂົ້າໄປ ແຕ່ວ່າຈອຍຊິບໍ່ຖ່າຍໃຫ້ເບິ່ງໃດ ທາງໃນ ຈອຍຊິຖ່າຍແຕ່ທາງນອກ. ຈອຍກໍຢ້ານວ່າ ບາງທີອາດຈະມີລິຂະສິດນູ່ນນີ້ນັ້ນບໍ່ຈັກ. ນີ້ ເປັນວັດທີ່ງາມແຮງໃນຫຼວງພະບາງນະ ຕາແຮງ. ນີ້ ເຂົ້າໄປນົບພະບໍ່? ເຂົ້າໄດ້ ຕາແຮງໄປນົບພະ ແລ້ວຄ່ອຍໄປເນາະ. ໄດ້. ນີ້ທຸກຄົນ ເອົາ ເປັນໄງ ເຮົາກໍເປັນຄັ້ງແລກເລີຍທີ່ຈອຍມານະ ກໍຄືວ່າງາມແຮງນະທຸກຄົນ. ໂອ້. ນີ້ ໂຄດງາມ ວັດຊຽງທອງ ຫຼວງພະບາງ ເມືອງມໍລະດົກໂລກ. ໃຫ້ທາງໃນກໍເຂົ້າໄດ້ຄືກັນເດີແມ່ເຖົ້າ. ຄັນເຂົ້າໄປທາງໃນແລ້ວປົດເກີບເຂົ້າໄປເບິ່ງທາງໃນ ບໍ່ເຂົ້າຕິ? ອັນນີ້ເຂົ້າໄປບໍ່? ຄັນຢາກເຂົ້າ ເຂົ້າໄປເລີຍ ອ້ວນຍອດເຂົ້າໄປແລ້ວກໍອອກມາ. ເຂົ້າໄປທີ່ເດີມ ນີ້ເຂົ້າປະຕູນີ້ ປົດເກີບ ເກີບບໍ່ຕ້ອງຖື ເຂົ້າໄປເລີຍ. ໄປ ໄປທາງໃນ. ໂອ້ຍ ທຸກຄົນ ທາງໃນເຮົາ ຈອຍຊິບໍ່ເຂົ້າ ຈອຍຊິບໍ່ຖ່າຍຄລິບໃຫ້ເບິ່ງເດີທາງໃນ. ຈອຍກະຢ້ານວ່າເຂົາເຈົ້າບໍ່ໃຫ້ຖ່າຍນູ່ນນັ້ນ. ດຽວຈອຍຊິໃຫ້ແມ່ເຖົ້າທັງສອງ ກັບຍ່າເຂົາເຈົ້າເຂົ້າໄປ. ດຽວຈອຍຊິຖ່າຍທາງນອກນີ້ແຫຼະ. ເປັນວັດທີ່ງາມທີ່ສຸດໃນຫຼວງພະບາງເດ້ທຸກຄົນ. ນີ້ຄືວັດຊຽງທອງ. ເປັນຄັ້ງແລກທີ່ຈອຍໄດ້ມາຄືກັນ. ຄັນແມ່ເຖົ້າກັບຍ່າບໍ່ມາ ຈອຍຄືຊິບໍ່ພາມາ ເພາະຈອຍກໍບໍ່ເຄີຍມາ. ຍ່າງມາໄດ້ ຍ່າງຈາກທີ່ພັກມານີ້ກໍ 20 ນາທີກໍຮອດແລ້ວ. ຍ່າງມາແບບຄ່ອຍຍ່າງຫຼິ້ນມາຕາມລຽບແມ່ນ້ຳຂອງທຸກຄົນ. ໂຄດວ່າ ໂອ້ໂຫ ມັນງຽບສະຫງົບແຮງ. ອັນນີ້ຄືວັດຊຽງທອງເດີ ວັດຊຽງທອງຫຼວງພະບາງ ຫຼວງພະບາງ ເມືອງມໍລະດົກໂລກ. ແລ້ວພົບກັນໃນຄລິບໜ້າ ແລ້ວໄປ ບາຍບາຍ.